ບາຍດີທຸກຄົນເນາະ, ມື້ນີ້ມາດູດປາ ບ້ານພັກບ້ານຜ່ອນ ມາກິນເຂົ້າຕາມຫ້ວຍຕາມຮ່ອງ ດູດປາຢູ່ຫ້ວຍລະຫັງເດີທຸກຄົນເດີ. ໝົດມື້ມັນຕ້ອງແຫ້ງມື້ນີ້. ກຳລັງເລີ່ມດູດ ບ່ອນທີສອງເນາະ, ວັງທີສອງ ວັງທຳອິດແຫ້ງໄປແລ້ວ. ໂອ້ ທີມງານກຳລັງເຮັດກິນ ກິນເຂົ້າຕອນທ່ຽງໆ. ມານີ້ກໍມັນອ່ອນແລ້ວ. ຫົວຄືຍັງເປັນຕອນເປັນຕອນຢູ່ຊອຍ ຢູ່ຫ້ວຍຢູ່ຮ່ອງເດີທຸກຄົນເດີ. ກຳລັງເຮັດກິນກິນເຂົ້າ ກຳລັງປີ້ງປາ ຫອຍປາ. ບັນຍາກາດທົ່ງນາ ລົມພັດເຢັນ ເຢັນໆ ນີ້ ທົ່ງນາພີ້ເດີ. ນີ້ໆ ບືນຂຶ້ນແລ້ວ ບືນຂຶ້ນແລ້ວ. ນີ້ ໄດ້ແລ້ວທຸກຄົນນີ້. ໂອ້ ໄດ້ແຕ່ແຫ່ໜຶ່ງ. ໄດ້ແຫ່ໜຶ່ງ ຈັບສອງມືໂລດນີ້. ປາ ໂອ້ ມີແຕ່ປາທັງເບິດແຕ່ພຸ້ນ. ຖ້າມັນໜ້າໂດດມາ ລອງຊິມເບິ່ງກ່ອນ ຊອຍເປັນຕອນຄັກອີ່ຫຼີນີ້. ມາຖ່າຍຮູບ ຜູ້ໃດຈະຖ່າຍຮູບເຂົ້າໄປເດ້. ຕາຊິໄດ້ກິນໄວ້ຢູ່ແລ້ວ ຄັນແບບນີ້. ເບິ່ງກິນນີ້ຊິໂຈ້ ນ້ຳແຫ້ງຍັງບໍ່ໄດ້ກິນໄດ້. ຕົວນີ້ລະເບີດ ຕົວນີ້ ຕົວນີ້ ໃຜບອກວ່ານ້ຳແຫ້ງ ນ້ຳຊິຂຶ້ນມາຮອດ ຢ້ານນ້ຳຊິຮອດກ່ອນ. ເອີ ລາວບໍ່ໄດ້ກິນ ລາວໄດ້ກິນກໍພໍໃຈແລ້ວ ລາວເລັວ. ກິນເຂົ້າເທງ ກິນເຂົ້າເທງ. ພຸ້ນ ຢູ່ຫ້ວຍພຸ້ນໄດ໋ນີ້ກິນ ບໍ່ໄດ້ຢູ່ອັນນັ້ນໄດ໋ນີ້ ບໍ່ທຳມະດາ ກິນຢູ່ຫ້ວຍພຸ້ນ.